ສະຫວັດດີຄັບ ທ່ານຜູ້ຊົມ ພໍ່ແມ່ພີ່ນ້ອງທຸກໆທ່ານ ສະບາຍດີ ພໍ່ແມ່ພີ່ນ້ອງທີ່ເຄົາລົບທຸກໆທ່ານ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ. ມື້ນີ້ບ່າວນົງຊິພາອັບເດດເຮືອນບ່າວສວນ ທ່ານຜູ້ຊົມ ຖືວ່າເຮືອນເພິ່ນແລ້ວໄປແລ້ວເກືອບ 80-90% ແລ້ວທ່ານຜູ້ຊົມເນາະ ຖືວ່າໃກ້ຈະແລ້ວແລ້ວ. ຊ່າງເພິ່ນກະເຮັດຄູ່ມື້ ຄູ່ມື້ ເຮັດທຸກມື້ ທຸກມື້ນະທ່ານຜູ້ຊົມ. ກ່ອນອື່ນຈະໄປຮັບຊົມ ກະຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນົງແດ່ເດີ. ຂອບພະຄຸນຫຼາຍໆ ຂອບມົກຂອບໃຈທຸກໆຄົນ. ໄປເບິ່ງນຳກັນເລີຍພໍ່ແມ່ພີ່ນ້ອງ. ໂຕ ນີ້ຄືເຮືອນຂອງອ້າຍສວນ ທ່ານຜູ້ຊົມ ບ່າວສວນເພິ່ນ ຊ່າງເພິ່ນກຳລັງລົງໄມ້ລົງມືທຸກມື້ທຸກເວັນ ບໍ່ມີວັນເວັ້ນວ່າງ. ຕອນນີ້ເພິ່ນກະຖືວ່າ ປ່ອງຢ້ຽມເພິ່ນກະໃສ່ຮຽບຮ້ອຍ ກຳລັງຊິຕິດຕັ້ງປ່ອງຢ້ຽມໃຫ້ຄົບທຸກບານ ພໍ່ແມ່ພີ່ນ້ອງ. ແລ້ວກະເພິ່ນກະຈະໃສ່ປະຕູໃຫຍ່ ໃສ່ມື້ນີ້ເລີຍບໍ່ຊ່າງ? ປະຕູໃຫຍ່ໃສ່ມື້ນີ້ເລີຍບໍ່? ໂອ້ ພລຸງມື້ອື່ນນະທ່ານຜູ້ຊົມ ພລຸງມື້ອື່ນເພິ່ນຈະໃສ່ປະຕູໃຫຍ່ ບໍ່ແມ່ນພລຸງນີ້ນະ ພລຸງມື້ອື່ນ. ຜົມກໍຫັດເວົ້າໄທຢູ່ເປັນຈຳນວນຫຼາຍ. ພລຸງນີ້ບໍ່ໄດ້ໃສ່ແລ້ວ ພລຸງນີ້. ໂອ້ ໃສ່ພລຸງອື່ນ ໃສ່ພລຸງອື່ນເນາະ. ເບິ່ງທ່ານຜູ້ຊົມ ປາດໂທ້ ແບບແໜ້ນໜາຖາວອນຄືກັນ ສູງ ສຸດຍອດເລີຍ. ປະຕູບານທາງໜ້ານີ້ ປະຕູຮັບໂຊກຮັບໄຊ ປະຕູແຫ່ງຄວາມຮັບໂຊກຮັບໄຊ ຮັບຄວາມມັ່ງຄັ່ງ ໃຫ້ພີ່ນ້ອງ ໃຫ້ໃຫຍ່ໆໂລດ. ໄປ ເຂົ້າໄປເບິ່ງທາງໃນທ່ານຜູ້ຊົມ ພໍ່ແມ່ພີ່ນ້ອງ. ກ່ອນອື່ນກະບ່າວນົງຝາກກົດໄລກົດແຊຄືເກົ່າຄືເດີມ ກົດຕິດຕາມໃຫ້ບ່າວນົງແດ່ເດີ. ປາດໂທ້ ກົບຮ້ອງທ່ານຜູ້ຊົມ ກົບຮ້ອງຄືກັບອີ່ຫຍັງຮ້ອງນີ້ແຫຼະ. ພໍດີພໍ່ເພິ່ນເອົາກົບໃສ່ນີ້ ເອົາ ເພິ່ນຊິໃສ່ເດ້ ມັນປະຕູໜ້າຊິໃຫຍ່ກວ່າວົງກົບເນາະ ແມ່ນບໍ່ທ່ານຊ່າງ ທ່ານສັນມ່ວງ? ນີ້ໆ ໂອ້ ຍັງແໜ້ນເນາະ ຄັນແໜ້ນກໍຢ້ານມັນອັດປິດຍາກ ທາງລຸ່ມນີ້ຊິແໜ້ນຫຼາຍກວ່າ. ອໍ ເພິ່ນຄືຊິກົບທຸກບານແຫຼະ. ແບບນີ້ເດີ ຈື່ໄວ້ ນັບແຕ່ມື້ນີ້ໃຫ້ເຈົ້າຂີ່ກັບຕອດ. ນີ້ ອັນ ເຈົ້າຂອງບ້ານເພິ່ນ ສະບາຍດີ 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 ເຈົ້າຂອງບ້ານ ສະບາຍດີບ່າວນົງ ສະບາຍດີບ່າວສວນ. ຊິແລ້ວແລ້ວເນາະ. ໄດ້ນີ້ໄດ້ ຊິແລ້ວແລ້ວ ມີແຕ່ຊ່າງເຮັດໄວ ຫຼາຍຄົນກະແລ້ວໄວທ່ານຜູ້ຊົມ ບໍ່ແມ່ນ ຢູ່ບໍ່ໄດ້ເຊົາແລ້ວ ແມ່ນ ຢາກເລັ່ງ ຢາກກ່ຽວເຂົ້າກ່ຽວນ້ຳແລ້ວເດ້. ເຂົ້າກໍສຸກ ຊິຮອດລະດູລົມລອງ ຊິຮອດລະດູລົມລອງ ລົມປັບ. ມີວຽກແດ່ ໂອ້ ມີວຽກແດ່ ມີວຽກນຳ ວຽກສ່ວນຕົວ ວຽກສ່ວນຕົວ ບໍ່ແມ່ນວຽກລວມເນາະ. ວຽກສ່ວນຕົວ. ເອົາ ຈັ່ງໃດໃຫ້ເຮືອນບ່າວສວນແລ້ວກ່ອນ ຈັ່ງມີວຽກສ່ວນຕົວຕໍ່. ມາຕະປູມາ ຕອກ ມື້ອື່ນນີ້ ໃສ່ປະຕູໃຫຍ່ແດ່ ພລຸງມື້ອື່ນໃສ່ປະຕູໃຫຍ່. ມື້ນີ້ທຳບໍ່ໄດ້ໃສ່ດອກ ມື້ອື່ນພຸ້ນ. ມື້ໃດຊິແອ້ມ? ບໍ່ມີແນວເຈາະ. ໂອ້ ໄປຫາເຄື່ອງອຸປະກອນ. ມື້ອື່ນຊິເອົາແນວເຈາະ. ຕົວໃຫຍ່ຕົວນ້ອຍນີ້ບໍ່? ນັ້ນແຫຼະ ເພາະວ່າຝົນຕົກແລ້ວມັນຂາວ. ໂອ້ ພາຍຸບໍ່? ພາຍຸເຂົ້າແລ້ວ. ອັນແຫຼະ ເຂົ້າ ມາແຕ່ ເຂົ້າ ເໜືອລົມ. ຝົນຕົກລົງແລ້ວມື້ນີ້. ຝົນຕົກເມືອຊື່ດອກ ວັນພາຍຸເນາະ. ພາຍຸມາໃໝ່ ພາຍຸມາໃໝ່. ຫ້ວຍລະ. ຝົນພາຍຸມາໃໝ່ ເຈົ້າບໍ່ໄດ້ເບິ່ງຂ່າວວ່າ ພາຍຸມາແຕ່ໂຮຈິມິນບໍ່? ມາແຕ່ ຈຸເອົາກໍໄດ້ ເອີ ກໍໄດ້ ມາແຕ່ນະຄອນໂຮຈິມິນ ນະຄອນໂຮຈິມິນພຸ້ນເດ້ ມາແຕ່ບ້ານອ້າຍນ້ອງເຮົານັ້ນແຫຼະ ເອົ້າ ປະເທດຢູເຄຣນ ເອີ ຢູເຄຣນເດ້ບໍ່? ບໍ່ແມ່ນຢູເຄຣນ ໂຕ ເບິ່ງບັນຍາກາດຂ້າງນອກ ອາກາດກໍຮ້ອນ ຮ້ອນອ້າວ ຮ້ອນອ້າວ ຮ້ອນແບບບໍ່ປານີຄົນເລີຍ ຄົນຢູ່ໃນໂລກນີ້ແບບບໍ່ເກງໃຈເລີຍນະ ຮ້ອນອີ່ຫຼີລໍ ຮ້ອນສອງມື້ສາມມື້ແລ້ວ ພໍ່ແມ່ພີ່ນ້ອງ ມັນກະໃກ້ຊິອັນນີ້ແລ້ວແຫຼະ ຮ້ອນແລ້ວຄືຊິຝົນຕົກແດ່ ພາຍຸນຳ ສ່ອງເບິ່ງທາງພຸ້ນແດ່ທ່ານຜູ້ຊົມ ດຽວກໍລົດຫາຍອີກ ຊິບຫາຍ ບໍ່ໄດ້ໄປໃສແຫຼະ ລືມເບິ່ງ ຄາແຕ່ຖ່າຍ ລືມເບິ່ງລົດເຈົ້າຂອງຢູ່ຖະໜົນ ໂອ້ຍ ເຫັນເອົາລົດຫ້າງກໍເສຍດາຍຄືກັນເດ້ທ່ານຜູ້ຊົມ ພໍ່ແມ່ພີ່ນ້ອງເອີຍ ໂຕນີ້ຄັກໆໆ ທ່ານຜູ້ຊົມວ່າສວຍງາມບໍ່? ສວຍງາມອີ່ຫຼີ ໂຕ ສວຍໆໆ ບອກເລີຍວ່າສວຍ ບ້ານຫຼັງນີ້ ທາງໜ້າມັນສູງ ທ່ານຜູ້ຊົມ ມັນເຮັດໃຫ້ແບບດູອະລັງການ ອະລັງການງານ ງານສ້າງ ສົມກັບສ້າງໃນຕຳນານເນາະ ນີ້ມາເບິ່ງໄກໆ ອັນນີ້ມຸມກວ້າງ ທ່ານຜູ້ຊົມ ດຽວຊິໃຫ້ເບິ່ງ ເອົາ ນີ້ມຸມນີ້ທ່ານຜູ້ຊົມ ມຸມນີ້ກໍຖືວ່າແບບ ປາດໂທ້ ເນາະ ງາມ ທ່ານຜູ້ຊົມ ຝາກກົດໄລກົດແຊແດ່ ຖ້າຜູ້ໃດວ່າງາມກໍຄອມເມັນໃຫ້ແດ່ເດີ ບ້ານບ່າວສວນ ສວຍງາມບໍ່ ທ່ານຜູ້ຊົມ ພໍ່ແມ່ພີ່ນ້ອງ ໂອ້ຍ ຮ້ອນຫຼາຍທ່ານຜູ້ຊົມ ຂໍອະນຸຍາດເຂົ້າຮົ່ມກ່ອນ ອາກາດຮ້ອນມາກໆ ນີ້ ຊ່າງແຕ່ລະຄົນກະ ສ່ວນຫຼາຍຕອນນີ້ເພິ່ນກຳລັງເຮັດໜ້າຕ່າງປ່ອງຢ້ຽມ ເພາະວ່າໜ້າຕ່າງມັນຄ່ອນຂ້າງຈະນ້ອຍ ປະຕູເພິ່ນກໍຕ້ອງກົບເຂົ້າອີກ ທ່ານຜູ້ຊົມ ພໍ່ແມ່ພີ່ນ້ອງທີ່ເຄົາລົບເບິດທຸກຄົນເນາະ ເອົ້າ ເປັນຈັ່ງໃດກະ ຂອບມຸກຂອບໃຈ ຂອບພະຄຸນອີກທີ່ການອັບເດດເຮືອນບ່າວສວນແຕ່ລະວັນ ວັນນີ້ກໍຖືວ່າລຸລ່ວງໄປດ້ວຍດີທ່ານຜູ້ຊົມເນາະ ມື້ອື່ນເພິ່ນຊິມາໃສ່ບານປະຕູໃຫຍ່ເດ້ ມື້ນີ້ຖືວ່າເພິ່ນບໍ່ໄດ້ໃສ່ ຂອບມຸກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ.